ມື້ນີ້ ນີ້ຊິມາແກ້ຄລິບເກົ່າ ເກົ່າແລ້ວທີ່ບໍ່ມີສຽງ ໃນການສະແກນຄອມ ແລ້ວກໍການລົບຂີ້ເຫຍື້ອໃນຄອມເນາະ ເຮັດໃຫ້ຄອມເຮົາໄວຂຶ້ນຫຼາຍ ຄືກັບລົງວິນໂດ ຄືກັບລົງວິນໂດໃໝ່ເລີຍນະ. ຈະມີຢູ່ປະມານ 10 ຂັ້ນຕອນ 11 ຂັ້ນຕອນ ມີຫຼາຍຢູ່ ແຕ່ວ່າຊິຍົກຕົວຢ່າງສັ້ນໆ ປະມານ 10 ຂັ້ນຕອນເນາະ. ເຮົາມາເລີ່ມກັນ. ຂັ້ນຕອນທີໜຶ່ງກໍຄືການລົບຂີ້ເຫຍື້ອທົ່ວໄປເນາະ ຢູ່ໃນຖັງຂີ້ເຫຍື້ອ Recycle Bin ຄືຄລິກຂວາ ກົດ Empty ເລີຍກໍໄດ້ Delete ໄປ ກ້ຽງ. ນີ້ຂັ້ນຕອນທີໜຶ່ງ. ຂັ້ນຕອນທີສອງກໍຄື ລົບໃນໂປຣແກຣມ CC Cleaner ນະ. ໂປຣແກຣມຕົວນີ້ຈະເປັນໂປຣແກຣມທີ່ດີຫຼາຍ. ມັນຈະສະແກນ ທັງຕົວຢ່າງວ່າເປີດໃນ Google ຫຍັງ ມັນກໍສະແກນໄດ້ໝົດເລີຍເນາະ. ກ້ຽງ ກ້ຽງແຊະເລີຍກໍວ່າໄດ້. ເລີ່ມສະແກນ ຄລິກເຂົ້າໄປ ກົດ Run Cleaner. ໂອເຄເນາະ ອັນນີ້ຕົວທີສອງຖືວ່າກ້ຽງ. ສຳລັບໂປຣແກຣມ CC Cleaner ນີ້ສາມາດເຂົ້າໄປດາວໂຫຼດໃນ Google ໄດ້ເນາະ. ພິມ CC Cleaner ດາວໂຫຼດຮຽບຮ້ອຍ. ນີ້ມາຂັ້ນຕອນທີສາມ ຄືການລົບຂີ້ເຫຍື້ອທີ່ເບິ່ງບໍ່ເຫັນນະ ຊອກໃສກໍບໍ່ເຫັນ ໂດຍການພິມ ເປີເຊັນ temp ເປີເຊັນນະ. ຕົວນີ້ດຽວຈະຊູມໃຫ້ເບິ່ງ. Temp ເອົາໃໝ່ ເອົາໃໝ່. Temp ກົດເຂົ້າໄປ ຈະມີຂີ້ເຫຍື້ອທີ່ຄ້າງຢູ່ ຖ້າບໍ່ສະແກນ ຖ້າບໍ່ເຮັດຈັກເທື່ອມັນຈະເຕັມນີ້ເລີຍນະ. ອັນນີ້ຖືວ່າຂ້ອຍໄດ້ເຮັດສະແກນຫຼາຍເທື່ອ ໄດ້ລົບຫຼາຍເທື່ອແລ້ວ ມັນກໍເລີຍບໍ່ຄ່ອຍມີ. ກົດ Control A Shift Delete ໄປເລີຍ. Skip ໄປນະ. ຕົວທີ່ລົບບໍ່ໄດ້ນີ້ ເປັນໂປຣແກຣມຂອງຄອມ ມັນຈະບໍ່ໃຫ້ລົບເນາະ ຈະມີປະໂຫຍດຕໍ່ຄອມເຮົາ. ມາຕໍ່ຂັ້ນຕອນທີສີ່ ຄືການລົບຂີ້ເຫຍື້ອທີ່ເບິ່ງທຳມະດານີ້ບໍ່ເຫັນ. ມາໂດຍການພິມ C ສອງຈ້ຳ ຂີດ Windows ແລ້ວກໍຂີດທັບ Prefetch ເນາະ Prefetch ຈະອອກມາແລ້ວ Prefetch Prefetch ຊູມໃຫ້ເບິ່ງເລີຍ Prefetch ໄດ້ຕົວນີ້ ກົດເຂົ້າໄປ Continue. ໂອ້ ຂີ້ເຫຍື້ອຈະຄ້າງຢູ່ໃນຄອມເຮົາເດີ. ໂດຍ Shift Delete Enter ກ້ຽງ. ຂັ້ນຕອນທີສີ່ຜ່ານໄປ. ບາດນີ້ເຮົາຈະມາສະແກນ Drive C ນະ. ຄລິກເຂົ້າໄປທີ່ My Computer ຄລິກເຂົ້າໄປ Drive C ຄລິກຂວາ ຄຳວ່າ Property ຈາກນັ້ນກົດ Disk Clean ເລີຍນະ ຫາມັນ. ຖ້າມັນເຕັມໆ ຖືວ່າໄດ້ນະ. ຖ້າ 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 ຈັກນາທີລະ? 4 ນາທີແລ້ວ. ໄດ້ແລ້ວເນາະ. ຕໍ່ການ defragment ນະ ການ defragment defragment ເນາະ. ເຂົ້າມາທີ່ເຄື່ອງມື Tool ເຂົ້າມາກົດຕົວນີ້ກ່ອນກໍໄດ້ນະ ກົດ Scan Start ໂອເຄ ຈະມາ defragment ເນາະ. ມັນຈະເປັນການຈັດລຽງໂປຣແກຣມ ຫຼືວ່າຊອບແວຂອງເຮົາໃນຄອມພິວເຕີນີ້ນະ. ກົດ defragment ໄປ ຖ້າມັນເຕັມເນາະ. ຕົວນີ້ຈະຂ້າມໄປໄດ້ ມັນຈະໃຊ້ເວລາດົນ ຈະເສຍເວລາເຮົານະ. ດຽວຄ່ອຍເຂົ້າມາເບິ່ງໃໝ່. ໂອເຄ ມາຕໍ່ກັນມື້ນີ້ ເມື່ອກີ້ລູກຄ້າເຂົ້າຮ້ານນະ ຂັ້ນຕອນທີເຈັດ ເມື່ອສະແກນ ເຮົາຈະສະແກນໃນ Control Panel ນະ ແລ້ວກໍມາທີ່ປຸ່ມ Windows ເຂົ້າມາທີ່ Control Panel ແລ້ວເລື່ອນມາທີ່ Windows Defender ມັນຈະມີໃຫ້ເລືອກຢູ່ສາມເນາະ ສາມຕົວສະແກນ. ຕົວທີໜຶ່ງກໍສະແກນ ຕົວທີໜຶ່ງຈະໄວນະ ຕົວທີສອງ ໂອ້ຍ ໃຊ້ເວລາດົນເປັນຊົ່ວໂມງ. ສະແກນເລີຍ ແລ້ວກໍຖ້າຕາມເຄີຍ. ຊື້ຫຍັງມາ? ວ້າຍ ຂ້າມອີກແລ້ວ. ຢຸດກ່ອນ ຢຸດກ່ອນ. ໂອເຄ ມາຕໍ່ກັນ. ໂອ້ຍ ຊ້າແທ້ເດ້ເນາະ ສະແກນຕະຫຼອດຍັງຊ້າມື້ນີ້. ຮູ້ສຶກວ່າໃສ່ໄຟອັນນີ້ຂຶ້ນກໍຮູ້ສຶກວ່າຄົນເຢັນດີ ປະມານນັ້ນຫວາ? ເອົາແທ້ເລີຍ ທີ່ຜ່ານມາມັນອຶມຄຶມຢູ່ເລີຍ. ແຕ່ມັນບໍ່ຄ່ອຍແຈ້ງປານໃດແມ່ນບໍ່? ຢຸດກ່ອນນະ ຖ້າມັນເຕັມແລ້ວຄ່ອຍອັດຕໍ່. ໂອເຄນະ ຕໍ່ແລ້ວ ບັດນີ້ຖືວ່າເຕັມ ຖືວ່າຮຽບຮ້ອຍນະ. ຂັ້ນຕອນທີເຈັດແລ້ວເມື່ອກີ້ນະ ເຈັດ ຫຼື ແປດ ບໍ່ຈື່ລະ. ກໍຕ້ອງໄປ ຕົວນີ້ກໍໄດ້ແລ້ວ ຕົວນີ້ກໍໄດ້ແລ້ວເນາະ defragment ໂອເຄ ດຽວມາຕໍ່ຂັ້ນຕອນທີແປດເນາະ ເຮັດ ເປັນການປັບແຕ່ງແບັດເຕີຣີເນາະ. ກໍຄືເຂົ້າມາຫາໂຕແບັດເຕີຣີນີ້ເລີຍ ເຂົ້າມາທີ່ Adjust Screen Brightness. ທຳມະດາຈະຢູ່ໂໝດຂອງ Balance ນະ. ໂຕ Balance ນີ້ ຖ້າເຮົາບໍ່ສຽບປັກສຽບນະ ມັນຈະໄວນະ. ແຕ່ຖ້າໂຕ High Performance ນີ້ ເຮົາສຽບປັກສຽບນີ້ມັນຈະໄວນະ. ເຂົ້າມາ High Performance ແລ້ວກໍເຂົ້າມາທີ່ Change Plan Setting ແລ້ວເຂົ້າມາທີ່ Change Advanced Power Setting ແລ້ວກໍເລື່ອນລົງມາຫາຊອກໂຕ Processor Power Management ເຂົ້າມາທີ່ Minimum ໂຕຫ້ານີ້ເປັນຫ້າຄືເກົ່ານະ ແຕ່ໂຕນີ້ຂອງພວກທ່ານຈະເປັນ 100 ເຮົາຈະປັບມາເປັນ 99 ເນາະ. ແລ້ວກໍເລື່ອນລົງມາຫາ Maximum Processor ຄືກັນ ໃຫ້ປ່ຽນຄືກັນ ປ່ຽນຄ່າຄືກັນ ເປັນ 99 ເປີເຊັນ ໂຕ plug in ນີ້ນະ. On battery ນີ້ກໍເປັນ 5 ເປີເຊັນ ກົດ apply ໂອເຄ ໄດ້ຮຽບຮ້ອຍ ຮັບຮອງໄວຂຶ້ນແນ່ນອນນະ. ແບບນີ້ ມາຕໍ່ຂັ້ນຕອນທີເກົ້າ ການປັບແຕ່ງແຣມເນາະ. ຄອມພິວເຕີ ຄອມພິວເຕີ ກົດ Property ເຂົ້າມາທີ່ຫຍັງເກາະ Advanced System Setting ແລ້ວເຂົ້າມາທີ່ Advanced ແລ້ວກົດ Setting ແລ້ວເຂົ້າມາ Advanced ນີ້ Advanced ເຂົ້າມາປ່ຽນຕົວນີ້ເນາະ Change ປ່ຽນແຣມ ຈັດແຕ່ງແຣມ ໂຕນີ້ເນາະ ທຳມະດາຈະເປັນຄ່າອື່ນທີ່ເຂົາເຈົ້າຕັ້ງໃຫ້ໃນຄອມພິວເຕີເນາະ ເຮົາຈະມາຕັ້ງເອງ ຈະມາເຮັດເອງ ໃຫ້ມັນສົມກັບຄອມພິວເຕີຂອງເຮົາ ໃນການນຳໃຊ້ຂອງເຮົານະ ໂດຍການ ດຽວຈັກທີ່ໄລ່ກັນມາກັນ Calculator ຢູ່ໃສ ຢູ່ໃສ ເຮົາລືມບອກໄປເນາະ ດຽວເຮົາຕ້ອງເບິ່ງກິກກ່ອນ Install Memory ຂອງແຣມເຮົາມີຈັກກິກເນາະ ຖ້າມີ 2 ກິກ ຈື່ 2 ກິກໄວ້ ຖ້າມີ 4 ກິກກໍຈື່ 4 ກິກ 8 ກິກກໍຈື່ 8 ກິກໄວ້ເນາະ ແລ້ວກໍນະ ເຂົ້າມາເບິ່ງທີ່ Change ດຽວເພິ່ນຈະຄິດໄລ່ໜ້ອຍໜຶ່ງນະ ຕົວນີ້ນະ ເຮົາກໍເອົາ 1024 ມາຄູນໃຫ້ 2 ເນາະ ຄວາມຈຳຂອງຂ້ອຍບາງທີມັນ 2 ຖ້າມີຄວາມຈຳຂອງຄອມຜູ້ໃດມັນ 4 ກິກກໍຄູນໃຫ້ 4 ເນາະ ມີ 8 ຄູນໃຫ້ 8 ເທົ່າ 2048 ເຮົາກໍມາໃສ່ຄ່າຕົວນີ້ນະ 2048 ແລ້ວບັດນີ້ກໍມາຫານໃຫ້ 2 ຕື່ມເນາະ ເທົ່າ 1024 ເຮົາກໍໃສ່ຄ່າຕົວນີ້ໄປ Install ໃສ່ ຮຽບຮ້ອຍນະ ກົດ Set ກົດໂອເຄ Apply ໂອເຄເນາະ ຜ່ານໄປຂັ້ນຕອນທີ 9 ອັນນີ້ມາຕໍ່ຂັ້ນຕອນທີ 10 ຕົວນີ້ຈະເປັນການທີ່ໃຫ້ເຄື່ອງເຮົາເຮັດວຽກໃຫ້ມັນເຕັມປະສິດທິພາບເນາະ ໂດຍການ ໂອ້ຍ ຜິດແລ້ວ ຜິດແລ້ວ ໂດຍການເຂົ້າມາທີ່ປຸ່ມ Windows ແລ້ວຂຽນຫຍັງເກາະ ລືມເວີຍ MS Config ເນາະ ກົດເຂົ້າມາ ແລ້ວເຂົ້າມາທີ່ Boot ແລ້ວເຂົ້າມາທີ່ Advanced Option Advanced Option ເນາະ ກົດເຂົ້າໄປ ແລ້ວມາຕິກຕົວນີ້ນະ ມາຕິກ Number of Processor ກົດເຂົ້າໄປ ກົດເຂົ້າໄປນະ ໃຫ້ເລື່ອນເປັນຄ່າໃຫຍ່ທີ່ສຸດເນາະ ຖ້າເປັນ 5 ກໍໃສ່ 5 ເປັນ 10 ກໍໃສ່ 10 ເນາະ ເປັນ 8 ກໍໃສ່ 8 ນະ ເປັນຄ່າໃຫຍ່ທີ່ສຸດ ແລ້ວກົດໂອເຄ ກົດ Apply ໂອເຄ ຮຽບຮ້ອຍ ມັນເຄື່ອງຈະຟ້ອງມາໃຫ້ເຮົາ Restart ເຄື່ອງນະ ແຕ່ຂ້ອຍຈະບໍ່ Restart ເຄື່ອງ Restart ເຄື່ອງ ເຄື່ອງປິດ ເພາະຈະອັດວິດີໂອຕໍ່ອີກ ໂອເຄ ວັນນີ້ມາຕໍ່ ຂ້າມມາລະ ແປັບດຽວ ໂອເຄ ມາຕໍ່ກັນ ນາທີລະ 14 ນາທີແລ້ວ ໂອ້ຍ ມາຕໍ່ກັນເລີຍນະ ນີ້ມາຕໍ່ຂັ້ນຕອນທີເທົ່າໃດລະ ບໍ່ຈື່ລະ 11 ບໍ່ 12 ບໍ່ ນີ້ເປັນການປິດການໃຊ້ງານຂອງໂປຣແກຣມເນາະ ເວລາເປີດເຄື່ອງຂຶ້ນມາ ໂປຣແກຣມມັນຈະອັບເດດໃຫ້ເຄື່ອງ ໃຫ້ຊອບແວເຮົາ ພວກໂປຣແກຣມພວກນີ້ໃຊ້ງານໄດ້ປົກກະຕິນະ ແຕ່ເຮົາຈະປິດມັນເນາະ ເຮັດໃຫ້ຄອມເຮົາໄວຂຶ້ນ 100% ໂດຍການຄລິກຂວາ Property ມາ Advanced Setting ແລ້ວມາທີ່ Setting ນະ ທຳມະດາຢູ່ Let Windows choose what's best for my computer ເຮົາຈະມາປ່ຽນມາເປັນ Adjust for best performance ນະ ກົດເຂົ້າມາ ຕົວນີ້ຮູບຮ່າງໜ້າຕາມັນຈະສະໄໝເກົ່າໆແລ້ວເນາະ 10 ປີຫຼັງ 20 ປີຫຼັງ ໜ້າຕາຄອມພິວເຕີນະ ແຕ່ຄອມໄວຂຶ້ນແນ່ນອນ ກໍກົດ Apply ອ້ໂຫ ໜ້າຕາປ່ຽນໄປ ບູຮານ ບູຮານຂະໜາດເລີຍນະ. ບໍ່ເປັນຫຍັງ ຖ້າມັກຄວາມໄວຈັດໄປໂລດນະ ໜ້າຕາປ່ຽນໄປເລີຍ. ຈະເລື່ອນໄວຂຶ້ນເລີຍ ຕິວໆໆໆ ເລີຍນະ. ຍັງມີຫຼາຍໆວິທີເຮັດນະ ຕົວຢ່າງວ່າເປັນການປິດໂຕອັບເດດຄອມພິວເຕີນະ ປິດການອັບເດດ. ແຕ່ຂ້ອຍຈະບໍ່ແນະນຳນະ ເພາະຂ້ອຍຈະອັບເດດຕະຫຼອດເວລາ. ຖ້າເຮົາປິດໂຕອັບເດດນີ້ ຖ້າເຂົາບໍ່ເພແລ້ວເພເລີຍນະ. ແຕ່ໃຜທີ່ຄິດວ່າ ຄອມໄວເປັນພໍ ມັນເພ ຂ້ອຍຍົກເຂົ້າໄປຮ້ານ ກໍສາມາດເຮັດໄດ້ເນາະ ແຕ່ຄອມຈະໄວຂຶ້ນນະ. ຖ້າມາທີ່ຄອນຟິກນີ້ ເລື່ອນຕົວນີ້ມາສຸດນີ້ ແລ້ວກົດດີເລດ ແອັບພລາຍ ໂອເຄນະ. ແຕ່ຂ້ອຍຈະບໍ່ເຮັດ ຢ້ານຄອມເພ ຄັນຍົກໄປຮ້ານເນາະ. ສ້າງໜຶ່ງກໍຢ່າມັນ ຍົກເລີກໄປ. ຫຼືວ່າເຮົາຈະເຂົ້າມາທີ່ Action Center ແລ້ວເຂົ້າມາທີ່ Change User Account Control Setting ຕົວນີ້ນີ້ມັນຈະອັບເດດ ຫຼືມັນຈະຄົ້ນຫາໄວຣັສບໍ່ ອີ່ຫຍັງບໍ່ນະ. ອາດຈະເລື່ອນມາລຸ່ມສຸດພີ້ເລີຍ ເພື່ອບໍ່ໃຫ້ມັນອັບເດດ ຫຼືໃຫ້ມັນອີ່ຫຍັງກໍຢ່າມັນນະ. ກົດໂອເຄເຂົ້າໄປ. ຂ້ອຍຈະບໍ່ເຮັດເນາະ ຂ້ອຍຈະໃຫ້ເຄື່ອງຂ້ອຍອັບເດດ ຊ້າກໍຢ່າມັນ. ກົດໂອເຄໄປເນາະ ຢ່າ ແຄນເຊິລໄປເນາະ. ສ່ຳນີ້ເນາະ ຖືວ່າຈົບໄປ ໝາກໍເຫົ່າຕື່ມ. ພໍນະ.